ເພື່ອຮ່ວມພິທີເປັນທີ່ຮຽບຮ້ອຍ. ເຈົ້າ, ນອກຈາກນັ້ນ ທາງຝ່າຍໄທກໍມີພະບາດສົມເດັດພະວະຊິຣະເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ ແລະ ສົມເດັດພະນາງເຈົ້າພະບໍລົມລາຊິນີ ກໍໄດ້ເດີນທາງມາເຊັ່ນດຽວກັນ. ຖືວ່າເປັນພາບບັນຍາກາດທີ່ໜ້າປະທັບໃຈ ທີ່ປະມຸກລັດຂອງສອງປະເທດ ທີ່ໄດ້ເດີນທາງເຂົ້າມາຮ່ວມໃນພິທີເປີດຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ. ເຈົ້າ, ນີ້ກໍຄືການທັກທາຍຂອງປະມຸກລັດທັງສອງຟາກຝັ່ງລາວໄທ. ສັງເກດເຫັນສີໜ້າຂອງເຈົ້າຊີວິດທາງລາຊະອານາຈັກໄທ ແລະ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຂອງພວກເຮົາ ມີແຕ່ຄວາມຍິ້ມແຍ້ມແຈ່ມໃສ, ມີມິດໄມຕີຈິດທີ່ດີຕໍ່ກັນ ແລະ ມາປີຕິຊົມຊື່ນຮ່ວມຍິນດີກັບການເປີດການນຳໃຊ້ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການແຫ່ງນີ້. ເຈົ້າ, ຫຼັງຈາກທີ່ສອງປະມຸກລັດເພິ່ນໄດ້ປະຈຳທີ່ເປັນທີ່ຮຽບຮ້ອຍແລ້ວ, ພິທີຈັດຕັ້ງພິທີກໍຈະເລີ່ມຂຶ້ນ ແລະ ນອກຈາກນັ້ນ ທ່ານນາຍົກລັດຖະມົນຕີ ສປປ ລາວ ແລະ ນາຍົກລັດຖະມົນຕີຂອງໄທ ກໍຈະຂຶ້ນລາຍງານກ່ຽວກັບຄວາມເປັນມາຜົນສຳເລັດຂອງການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ເຊື່ອມຕໍ່ລະຫວ່າງແຂວງບໍລິຄຳໄຊຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງບຶງການ ລາຊະອານາຈັກໄທ. ເຈົ້າ, ຈາກນັ້ນປະມຸກລັດທັງສອງປະເທດກໍຈະຂຶ້ນໄປທີ່ແທ່ນເພື່ອຈະກົດປຸ່ມພິທີເປີດປ້າຍທີ່ເປັນສັນຍະລັກຂອງຂົວມິດຕະພາບລາວໄທ ແລະ ກໍຈະເປີດປ້າຍກຳມະສິດຂົວມິດຕະພາບລາວໄທແຫ່ງທີ